ສະບາຍດີ, ຄລິບນີ້ກໍຊິມາແນະນຳເນາະ ວິທີການຖອນເງິນຢູມັນນີຜ່ານແອັບເນາະ ຈາກຕົວແທນຫາຕົວແທນເນາະ. ຂັ້ນຕອນທຳອິດເຮົາເຂົ້າໄປທີ່ແອັບຂອງຢູມັນນີເນາະ. ຫຼັງຈາກທີ່ເຮົາເຂົ້າລະຫັດມາແລ້ວເນາະ ໃຫ້ກົດໄປທີ່ຖອນເງິນ. ຫຼັງຈາກນັ້ນເລືອກໄອດີຂອງຕົວແທນເນາະ ຫຼືວ່າຈຸດຂາຍທີ່ເຮົາຕ້ອງການຖອນເງິນນຳຈຸດຂາຍນັ້ນ. ເຮົາກໍໃສ່ລະຫັດຂອງໄອດີຈຸດຂາຍນັ້ນເນາະ ຕົວແທນນັ້ນ. ຕົວນີ້ເປັນການເອົາເງິນເຂົ້າເນາະ ເອົາເງິນເຂົ້າໃຫ້ຕົວແທນນັ້ນ. ເນື້ອໃນໃນການເຮັດທຸລະກຳເນາະ ຂຽນແບບໃດກໍໄດ້ເນາະ ຫຼືວ່າຕົວຢ່າງເປັນການໂອນເງິນເຂົ້າ ສົມມຸດວ່າເນາະ ເຮົາກໍກົດໄປທີ່ຖອນເງິນ ກົດໄປທີ່ຖອນເງິນປຶບ ມັນກໍຊິໃຫ້ໃສ່ລະຫັດຜ່ານເນາະ ລະຫັດປິນຂອງເຮົາເນາະ ລະຫັດຜ່ານຂອງແອັບເຮົາ ເຮົາກໍໃສ່ລະຫັດຜ່ານ ກົດຢືນຢັນເນາະ. ມັນເດ້ງຂຶ້ນມາໃຫ້ເຮົາກວດສອບວ່າເຮົາຊິເອົາເງິນເຂົ້າໂຕນີ້ບໍ່ ຕົວແທນນີ້ບໍ່ ໂອນເງິນເຂົ້າໂຕນີ້ບໍ່ ຖອນເງິນໂຕນີ້. ເຮົາກວດສອບແລ້ວ ແລ້ວເຮົາກໍກົດຕິກເພື່ອຢືນຢັນເນາະ. ຫຼັງຈາກນັ້ນມັນຊິມີລະຫັດ OTP ເນາະ ເດ້ງຂຶ້ນມາ. ລະຫັດນີ້ມັນຊິບໍ່ຊ້ຳກັນເນາະ ໃຫ້ເຮົາກົດຕາມທີ່ມັນໃຫ້ເຮົາຢືນຢັນເນາະ 8318 ເນາະ ຕົວຢ່າງເນາະ. ກົດຕົກລົງ. ຕົວນີ້ລໍຖ້າບຶດໜຶ່ງເນາະ ມັນຊິມີຂໍ້ຄວາມເຂົ້າໄປຫາເບີຂອງເຮົາເລີຍເນາະ. ໂອເຄ ທ່ານເຮັດທຸລະກຳສຳເລັດແລ້ວເນາະ.